ເອົາ ສະບາຍດີພີ່ນ້ອງ ມື້ນີ້ບັນຍາກາດຕອນແລງເນາະ ກຳລັງພັກວຽກ ອັນນີ້ໄດ້ມາທັກທາຍກັບຜູ້ສາວໂຮງງານກ້ວຍເຮົາ ໂຮງງານກ້ວຍຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ອັນນີ້ຜູ້ສາວປະຈຳໂຮງງານກ້ວຍເຮົາເດີພີ່ນ້ອງ. ອັນນັ້ນ ຊິໄປທັກທາຍກັບເພິ່ນກ່ອນ. ເອົາ ສະບາຍດີຜູ້ສາວ. ສະບາຍດີ. ອັນນັ້ນ ມາຢູ່ໂຮງງານກ້ວຍເຮົາເຫິງແລ້ວບໍ່ນໍ? ດົນແລ້ວ ດົນແລ້ວ. ດົນແລ້ວເນາະ. ອັນນັ້ນ ໄດ້ຫຍັງກິນເດ້ຕອນແລງນີ້? ຕຳແຈ່ວ. ຕຳແຈ່ວເນາະ. ຕຳແຈ່ວກັບລວກຜັກບໍ່? ຕຳແຈ່ວ ລວກຜັກ. ບໍ່ ອັນນັ້ນ ບໍ່ມີໝາກໄມ້ກິນກັບບໍ່? ໝາກໄມ້ ອັນເປັນປະເພດໝາກກ້ຽງໝາກຫຍັງນີ້ນະ? ບໍ່ມີ. ບໍ່ມີເນາະ. ບໍ່ມີ. ອັນນັ້ນສະແດງວ່າບໍ່ໄດ້ອອກຕະຫຼາດເນາະ. ແມ່ນ. ອັນນັ້ນໝາກໄມ້ພື້ນບ້ານເຮົານີ້ຈະມັກໝາກຫຍັງແດ່ເນາະ? ອັນນັ້ນໝາກຫຍັງເປັນພິເສດເດ້? ໝາກມີ້ ໝາກຫຸ່ງ ໝາກທຸກຢ່າງ. ໂອ້ ສະແດງວ່າຫຼັກໆນີ້ຈະມັກໝາກມີ້ເນາະ. ໝາກມີ້. ບໍ່ຢ້ານມັນຕິດບໍ່ລະ? ບໍ່ຢ້ານຕິດ. ໂອ້ ບໍ່ຢ້ານຕິດເນາະ. ໂອ້ ຄັນວ່າສະແດງອັນວ່າເຈົ້າບໍ່ຢ້ານຕິດນີ້ ກໍສະແດງວ່າເຈົ້າບໍ່ໄດ້ຊື່ສີວ່າຊະ. ຄັນວ່າຊື່ສີນີ້ເຈົ້າຢ້ານໝາກມີ້ເດ້ເນາະ. ອັນນັ້ນ ຂໍໂທດເນາະ ມາແຕ່ບ້ານໃດເດນີ້? ມາແຕ່ໃສເດ? ບ້ານອັດຕະປືພຸ້ນແຫຼະ. ໂອ້ ມາແຕ່ແຂວງອັດຕະປື ພາກໃຕ້ຂອງປະເທດລາວເນາະ. ໂດຍ. ໂອ້ ມາເບິດຄອບຄົວບໍ່ ຫຼືວ່າມາຜູ້ດຽວ? ມາຜູ້ດຽວ. ມາຜູ້ດຽວກໍສະແດງວ່າຍັງໂສດເນາະ ຍັງໂສດຢູ່. ໂອ້ ເດີນະພີ່ນ້ອງເດີ ພີ່ນ້ອງ FC ເຮົາ ເພິ່ນນີ້ຍັງໂສດຢູ່ເດີ ຜູ້ສາວໂຮງງານກ້ວຍເຮົາຍັງໂສດຢູ່. ກໍສະແດງວ່າຖ້າວ່າມີຄົນສົນໃຈນີ້ ເຈົ້າຊິໂອເຄຢູ່ບໍ່? ໂອເຄ. ໂອ ໂອເຄຢູ່ເນາະ. ໂອ ໂອເຄລະ ໂອເຄແບບໃດລະ? ໂອເຄ ເປັນເພື່ອນນະ. ໂອ້ ເພິ່ນຍົກໂປ້ໃຫ້ອີກພີ່ນ້ອງ ເພິ່ນຍົກໂປ້ໃຫ້ອີກເດີພີ່ນ້ອງເດີ. ໂອເຄ ໂອເຄ ເອົາ ຂໍຂອບໃຈເດີ. ອັນນີ້ຄືຜູ້ສາວໂຮງງານກ້ວຍເຮົາ ເພິ່ນ ຂ້າພະເຈົ້າມາສຳພາດເພິ່ນ ບັນຍາກາດຕອນແລງ ເພິ່ນວ່າໂອເຄເດີພີ່ນ້ອງເດີ. ຖ້າວ່າຜູ້ໃດສົນໃຈເພິ່ນ ເພິ່ນຍົກໂປ້ໃຫ້ເລີຍວ່າຊັ້ນ. ເອົາ ຂໍຂອບໃຈເດີສາວເດີ. ເອົາ ຂອບໃຈຫຼາຍ. ໂອເຄ ໂອເຄ ເອົາ ບາຍບາຍເພິ່ນແດ່ ບາຍບາຍແດ່ ບາຍບາຍອັນ FC ເພິ່ນແດ່. ບາຍບາຍ ເພິ່ນວ່າໂອເຄເດີພີ່ນ້ອງເດີ ເພິ່ນວ່າໂອເຄ.